ເຊັກອິນແນວໃດໃຫ້ໄດ້ຄະແນນເພື່ອໄປສະສົມແລກຮັບຂອງລາງວັນກັບແອັບນາຕີເນາະ. ແອັບໂຕນີ້ເລີຍ. ເຂົ້າສູ່ລະບົບມາ ມັນຈະເຂົ້າສູ່ລະບົບໃນໜ້ານີ້ເນາະ. ຫຼັງຈາກນັ້ນໃຫ້ເລື່ອນຂຶ້ນໄປ ແລ້ວຈະເຫັນວົງລໍ້ໂຕນີ້ເນາະ. ຫຼັງຈາກເຮົາເຫັນວົງລໍ້ໂຕນີ້ແລ້ວ ໃຫ້ກົດເລີ່ມຕົ້ນໃຊ້ງານ. ໂອເຄ ຈະມີວົງລໍ້ໃຫ້ເຮົາໝູນເນາະ, ຈະມີຢູ່ຂອງຂວັນຢູ່ທີ່ 5 ດາວ, 10 ດາວ, 15 ດາວ, 20 ແລະ 25 ດາວ ແລະ ຍັງມີ USDT ຟຣີອີກ 1 USDT ເນາະ. ກະໂຕນີ້ມື້ໜຶ່ງຈະໝູນໄດ້ຢູ່ຄັ້ງໜຶ່ງເນາະ. ຖືວ່າໝູນໄດ້ໜຶ່ງຮອບຕໍ່ມື້ເນາະ. ສຳລັບການໝູນນີ້ແມ່ນຜູ້ໃຊ້ທີ່ລົງທະບຽນ ແລະ ຢືນຢັນຕົວຕົນເດີ ທີ່ຜ່ານການ KYC ເນາະ ຈຶ່ງຈະມີສິດໝູນ. ຫຼັງຈາກນັ້ນເຮົາເຂົ້າມາໃນໜ້ານີ້ແລ້ວ ເຮົາຈະໄປກົດໝູນກັນເລີຍ. ໂອເຄ ໄດ້ຢູ່ 10 ຄະແນນເນາະ, ເກືອບໄດ້ຢູ່ 1 USDT ຖືວ່າເຮົາສະສົມໄປແລ້ວເນາະ ໜຶ່ງຄັ້ງ ແລະ ເຮົາສາມາດມາກວດສອບເບິ່ງໄດ້ເນາະ ໂຕທີ່ເຮົາໝູນ. ໂອເຄ ໄດ້ຢູ່ທີ່ 265 ຄະແນນເນາະ. ເພື່ອຈະເພີ່ມໃນການຖັດໄປເນາະ ຫຼືວ່າເພີ່ມເລເວວຖັດໄປເນາະ. ກະຖືວ່າໂອເຄຢູ່ເນາະ, ຈະໄດ້ໝູນວົງລໍ້ຟຣີມື້ລະໜຶ່ງຄັ້ງເນາະ. ສຳລັບຜູ້ໃດທີ່ຍັງບໍ່ທັນມີ ສາມາດກົດຕິດຕັ້ງໄວ້ເດີ ເພື່ອວ່າສາມາດອອມເງິນໄດ້ເນາະ, 8% ຕໍ່ປີ ຖືວ່າໂອເຄຫຼາຍ. ສຳລັບຄລິບນີ້ກໍຈະມີພຽງສ່ຳນີ້. ຂໍຂອບໃຈສຳລັບຜູ້ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເດີ.